ບ້ານສວນອີ່ພໍ່. ບ້ານສວນ. ສະບາຍດີແມ່. ບ້ານສວນນະພໍ່ເນີ. ໂອ້ ບ້ານສວນຄືສະບາຍດີເພິ່ນວ່າພີ່ນ້ອງ. ໂອ້ ໂດຍ ໂດຍ ໂດຍ. ອັນນີ້ກະຈະເປັນເຮືອນ ວາດ ສະຫວາດເນາະ. ສະຫວາດເອົາຜົວເລີຍບໍ່ໄອ້ແມ່? ເອົາຜົວແຕ່ດົນເລີຍບໍ່? ແຕ່ດົນແລ້ວ. ໂອ້ ຕອນນີ້ເຂົາເຮັດງານດອງແລ້ວບໍ່ສະຫວາດ? ຍັງ. ໂອ້ ພີ່ນ້ອງ ເພາະວ່າບອມຕາກະ ໂອ້ ເພາະວ່າບອມຕາກະເຫັນແຕ່ໃນຄລິບສະຫວາດພີ່ນ້ອງ. ແບບໃນຄອບຄົວຂອງໄອ້ພໍ່ນີ້ປະມານຈັກຄົນນີ້ພໍ່ ໃຊ້ຊີວິດຢູ່ເຮືອນນີ້ປະມານຈັກຄົນ? ໄປນະ ໄປນະກໍຄືສາມຄົນພີ່ນ້ອງເອີຍ. ໂອ້ ເບິ່ງພີ່ນ້ອງ ເຮືອນເຂົາເຈົ້າພີ່ນ້ອງເອີຍ. ມື້ນີ້ກະການເດີນທາງເຂດຊົນນະບົດຂອງຊົນເຜົ່າຕີ ຫຼືວ່າໝູ່ບ້ານສະກີພີ່ນ້ອງເອີຍ ຄັ້ງແລກ ກໍເລີຍອັບເດດວິຖີຊີວິດເຮືອນອີ່ພໍ່ຂອງສາວຫວາດ ເພາະວ່າສາວຫວາດກໍເອົາຜົວໄປແລ້ວພີ່ນ້ອງເອີຍ. ສາວຫວາດເອົາຜົວຢູ່ບ້ານໃດອີ່ແມ່? ບ້ານປະລັງ. ບ້ານປະລັງ. ປະລັງ ແຄມທາງ. ໂອ້ ຄ່າດອງເທົ່າໃດ? ຄ່າດອງລູກສາວ. ໂອ້ ກໍວ່າ ລາວ ຍັງ ໜີໄປກັບຜູ້ບ່າວ ແລະ ເລື່ອງການເງິນຄຳນີ້ຫຼານເຮົາບໍ່ກິນເວົ້າ ແຕ່ວ່າຄົນສັນຊາດເຮົາລາວເຖິງ ສັນຊາດທີ່ເຜົ່າເຮົາ ແຕ່ວ່າຕາມໄດ້ ພີ່ນ້ອງໄດ້ກໍໃຫ້ຊ່ຳນັ້ນກໍດີຊ່ຳນັ້ນ. ໂອ້ ພໍແຄ່ທາງເຈົ້າບ່າວຮັກລູກເຮົາກໍພໍເນາະ. ໂອ້ ພີ່ນ້ອງ ອີ່ພໍ່ຂອງສາວຫວາດເວົ້າວ່າ ເລື່ອງເງິນຄຳບໍ່ກ່ຽວພີ່ນ້ອງ. ໂອ້ ໂດຍ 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 ພໍ່ ໂດຍ. ແມ່ນ ແມ່ນ ອີ່ພໍ່ ແມ່ນ. ເປັນຫຍັງອີ່ແມ່ຄືໄຫ້ອີ່ແມ່? ຮະ? ອີ່ແມ່ເປັນຫຍັງຄືໄຫ້? ຮະ? ໂອ້ ຄິດຮອດລູກສາວບໍ່ອີ່ແມ່? ເພິ່ນຄິດຮອດລູກສາວເພິ່ນເນາະທຸກຄົນ. ໂອ້ຍ ພີ່ນ້ອງເອີຍ ຄືວ່າແຫຼະ ບໍ່ວ່າໃຜດອກ ລູກສາວດຽວເນາະ ແຕ່ວ່າໄດ້ເອົາຜົວແບບໜີໄປກັບຜູ້ບ່າວເນາະ ແບບບໍ່ໄດ້ແຕ່ງ ຮີດຄອງປະເພນີກໍຍັງບໍ່ຈົບ ຍັງບໍ່ວິດ ກໍຄິດຮອດເປັນທຳມະດາເລີຍພີ່ນ້ອງເອີຍເນາະ. ບໍ່ ອີ່ແມ່ ຕອນສາວຫວາດເອົາຜົວນີ້ ສາວຫວາດບໍ່ບອກອີ່ແມ່ເລີຍບໍ່? ບໍ່ບອກເລີຍ. ບໍ່ບອກ. ໜີກັບຜູ້ບ່າວເລີຍບໍ່ອີ່ແມ່? ບອກຊວນເປົ່າຊ່ວຍແຮະໂດນເດັດອະ. ໂອ້ຍ ພໍ່ແມ່ບໍ່ຮູ້ເລີຍ. ເຮົາເບື່ອມັນກໍຈະເຮັດເຈົ້າໄດ້. ນ້ຳຕາຂອງ ພີ່ນ້ອງ ເປັນພໍ່ເປັນແມ່ເນາະ ເປັນໜ້າສົງສານເລີຍພີ່ນ້ອງເອີຍ ເພາະວ່າ ອັນໄອ້ສະຫຼົບ ນາງຈອກຕາ ໄອ້ສະໂລຍກະຕະໂກຍຕາຕາ. ໂອ້ ແມ່ ແມ່ ໂດຍ ໂດຍ ແມ່ ໂດຍ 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 ເພາະວ່າອີ່ແມ່ກໍຕາບອດບໍ່ອີ່ແມ່? ຄືອາດຈົງໄປສະເດົາປະດົງໄດ້ບຸກຈານີ້ເນາະ. ໂອ້ ຕາບອດນະ ກວ່າ 10 ປີແລ້ວບໍ່? ໂດຍ ໂດຍ ກວ່າ 20 ປີ. ໂອ້ຍ ພີ່ນ້ອງເອີຍ ມື້ນີ້ກໍຊິຖາມເລື່ອງລາວຂອງອີ່ພໍ່ອີ່ແມ່ເດ້ ແບບໃນເຮືອນຂອງອີ່ແມ່ ເອົາຜົວໄປນີ້ ໃຜເປັນຄົນແບບຫາເຂົ້າຫານ້ຳແບບນີ້ ຫາເຂົ້າຫານ້ຳບໍ່ ແບບຕັກນ້ຳອີ່ຫຍັງ ໃຜເປັນຄົນຫາບັດນີ້? ໃຫ້ແມ່ເຖົ້ານີ້ແຫຼະ. ແມ່ເຖົ້ານີ້. ແລະແບບໄປຫາເຂົ້າກິນນີ້ເດ້ ໃຜຊິໄປຫາບັດນີ້? ອີ່ພໍ່ບໍ່? ໄປ ຂໍເອົາ ໄປຂໍຢູ່ໃສ? ອັນນີ້ເຈົ້ານີ້ ແຖວບ້ານນີ້ບໍ່? ຊານເທື່ອແລ້ວ. ບ້ານນະ ບ້ານແຊນແຫຼະ ບ້ານຈົງເຟືອງ. ຄັນບໍ່ມີເຂົ້ານີ້ໄປຂໍທານນຳຊາວບ້ານໄວ້ແມ່. ໂອ້ ເພາະວ່າຕອນນັ້ນລູກສາວຍັງບໍ່ທັນເອົາຜົວກະມີກຳລັງໃຈເນາະ. ຕອນນີ້ລູກສາວກໍເອົາຜົວແລ້ວ ບໍ່ມີໃຜຊ່ອຍວຽກເນາະ. ໂອ້ ໂດຍ ຕັ້ງແຕ່ສາວຫວາດຍັງບໍ່ໄດ້ເອົາຜົວ ກໍຖືວ່າເປັນແບບສາວຫວາດເປັນເສົາຫຼັກຂອງຄອບຄົວກໍວ່າໄດ້ເນາະ. ເພາະວ່າເພິ່ນເປັນຄົນເຮັດຢູ່ຄົວກິນ. ໂດຍ ແຕ່ລູກສາວເອົາຜົວແລ້ວ ລູກສາວບໍ່ໄດ້ມາຢ້ຽມຢາມເລີຍບໍ່ ໄອ້ແມ່ບໍ່? ໂດຍ ຢ້ຽມຢາມເຈົ້າບາດເຈົ້າເຮົາເພື່ອນໄອ້. ໂອ້ ບາດເຈົ້າ ນາຍກອນຊະມຽງລະລະໄອ້ມັນກະເຈັດບໍ່ເຈົ້າ. ໂອ້ ໂດຍ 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 ພໍ່ ນີ້ພີ່ນ້ອງ ລູກສາວກໍເອົາຜົວປະ ພີ່ນ້ອງ ບໍ່ມີໃຜເຮັດວຽກເຮັດງານໃນເຮືອນໃນຊານເດ້. ຕອນນີ້ຍັງມີສາມຄົນໃນຄອບຄົວນີ້ພີ່ນ້ອງ ເພາະວ່າເພິ່ນມີລູກສາວ ຕອນນັ້ນກໍມີກຳລັງໃຈຜູ້ຊ່ອຍເຮັດວຽກ ແຕ່ຕອນນີ້ລູກສາວກໍເອົາຜົວປະໄປແລ້ວ. ແຕ່ ຂາດເສົາຫຼັກ ແມ່ນ ເພາະວ່າເຮືອນຂອງເພິ່ນກໍປະມານສ່ຳນີ້ພີ່ນ້ອງເອີຍ. ເປັນໜ້າສົງສານເລີຍ ເຂົ້າກິນກໍບໍ່ມີ ເວລາຈະກິນເຂົ້ານີ້ຕ້ອງໄປຂໍທານ ຕ້ອງໄປຂໍທານໃນເຂດຊົນນະບົດ. ແຖວໝູ່ບ້ານໃກ້ໆນີ້ລະພີ່ນ້ອງ ກໍຄືແຖວໝູ່ບ້ານຕານາງ. ແຕ່ໝູ່ບ້ານຂອງໄອ້ແມ່ນີ້ບໍ່ມີໄຟຟ້າເນາະແມ່ເນາະ ບໍ່ມີໄຟຟ້າເນາະ. ໂອ້ ບໍ່ມີ ພີ່ນ້ອງເອີຍ. ອັນນີ້ກໍຈະເປັນເຮືອນຄົວຂອງໄອ້ແມ່ບໍ່? ພີ່ນ້ອງເອີຍ ສັງກະສີກໍເບິດຮົ່ວໄປແລ້ວພີ່ນ້ອງ. ໂອ້ ສັງກະສີນີ້ຖ້າ ແລ້ວເລີຍ ແບບທາງນີ້ນະເບິ່ງ ແບບໜັກອີ່ຫຼີ. ແມ່ນໆ ທາງນີ້ຈົນປິວໝົດເລີຍ ສັງກະສີກໍບໍ່ມີພີ່ນ້ອງ. ອັນນີ້ແມ່ ລູກຂໍຖາມນີ້ເດີ ຄວາມຝັນຂອງໄອ້ແມ່ ແມ່ຢາກໄດ້ຫຍັງ? ໂອ້ຍ ຢາກໄດ້ເຮືອນ ຢາກໄດ້ເຮືອນ. ໂອ້ ຄັນບໍ່ມີເຮືອນກະ ຄັນມີຜູ້ໃຫຍ່ໃຈດີຢາກຊ່ວຍ ຢາກຊ່ວຍສັງກະສີກໍໄດ້ເນາະແມ່ເນາະ. ເພາະວ່າສັງກະສີກໍແມ່ກໍຮົ່ວເລີຍເນາະ. ສັງກະສີລະແລ້ວ. ໂດຍ ໂດຍ ຢາກກິນເຂົ້າ ກິນກໍເລືອກຊຸດເລືອກ ໂອ້ ໂດຍ ເຂົ້າກິນລະບໍ່ມີດູກໍ ອັດເຮືອນອັດເຂົ້າບໍ່ໄດ້ນະ. ໂດຍ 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 ເພາະວ່າຕາກະຮຸ່ງບໍ່ໄດ້ເຫັນເນາະ. ໂອ້ ຕາຍແລ້ວນີ້ເນາະ. ແມ່ນໆໆ ອີ່ແມ່ ມັນນຳໄປຢ້ຽມ. ອັນນີ້ຄືຫຼານບໍ່ອີ່ແມ່? ຫຼານນີ້ ຫຼານ. ໂອ້ ຈັ່ງລູກກ່ອນ ລູກຜູ້ແທ້ມາ ອັນລະເອົາ ອັນກະອາຍ. ໂອ້ ອັນນີ້ຈະເປັນລູກຂອງລູກອີ່ແມ່ຂອງລູກກົກບໍ່? ຕອນນີ້ເຂົາເຈົ້າຢູ່ ນາຍບໍ່ແມ່ນກົກ ມັນນາຍຈົ່ງ ນ້ອງກາງ ລູກກາງ. ໂອ້ ເປັນລູກທີສອງໄວ້ແມ່. ຕອນນີ້ລູກຊາຍລອງປະແລ້ວ. ແມ່ນແລ້ວ. ໂອ້ ຢູ່ນຳກັນສອງແມ່ລູກເລີຍວ່າ ມັນເນາະ ລະກະໄດ້ດູເຈມາກ່ອນ ກູເຍະໂປນລຳໃນມາວາງກະໄດ້ທຳ. ໂອ້ ຕຣັງເນາະ ເອົາເຈົ້າ. ໂດຍ ໂດຍ ຕະ ໂດຍ ລະແມ່ນແຕ່ເນາະ ເຈົ້າເນາະມາ. ໂດຍ ໂດຍ ມາໄປຍອມທີ່ເພື່ອອັນກ່ອນນັ້ນເຍະເຊີງດົງຕິ. ໂອ້ ເຈົ້າ ໂດຍ ໂດຍ ທຳເຍະເອົາປະເບືອອັນກ່ອນເຈົ້າກຸເຍະ. ມັນເນາະໄປຍອມທີ່ເພື່ອຊິເນາະ ຈາລະຕະບຶນແຕ່ແທ້ຊິປິຈາພຸງອັນເອົາ. ແມ່ນແຕ່ກ່ອນຕາຍຍອນມາເຊື່ອເອົາມາເຈົ້າ. ເປັນໜ້າສົງສານເລີຍພີ່ນ້ອງເອີຍ. ຖ້າມີຜູ້ໃຫຍ່ໃຈດີກະສາມາດຊ່ວຍອີ່ແມ່ກັບອີ່ພໍ່ໄດ້ເດີພີ່ນ້ອງເອີຍ ເພາະວ່າເພິ່ນຕ້ອງການທີ່ສຸດກໍຄືສັງກະສີມັນກໍຮົ່ວມັນພັງແລ້ວພີ່ນ້ອງເອີຍ. ເປັນໝູ່ບ້ານທີ່ມັນນອກກັບຕົວເມືອງ ເປັນໝູ່ບ້ານລຶກລັບ ເປັນຊົນເຜົ່າບຣູ ຫຼືວ່າຊົນເຜົ່າຕຣີພີ່ນ້ອງ. ຫ່າງໄກຈາກຕະຫຼາດຈາກ ແມ່ນ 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 ພີ່ນ້ອງ. ໂອ້ຍ ພີ່ນ້ອງ ດຽວ ເອົາຂະໜົມນີ້ພໍ່ເດີ. ເອົາຂະໜົມ ເອົາອີກຂະໜົມນີ້. ໃຫ້ອາຍະນີ້ເດີ ເພາະວ່າບ່າວບຸນຕາກະມາມື້ນີ້ກະບໍ່ມີຫຍັງ ຊິໄປຢ້ຽມຢາມອີ່ແມ່ກັບອີ່ພໍ່ ເພາະວ່າບ່າວບຸນຕາກະຊິເດີນທາງ ເຫັນເຮືອນອີ່ແມ່ກະເລີຍອັບເດດວິຖີຊີວິດ ຫຼືວ່າເຮືອນອີ່ແມ່ມັນເປັນຈັ່ງໃດ. ມື້ນີ້ກະບ່າວບຸນຕາກະມີນ້ຳໃຈຊິໃຫ້ອີ່ແມ່ກັບອີ່ພໍ່ຊື້ແປ້ງນົວນີ້ເດີ 50,000 ກີບເດີແມ່ເດີ. ເພາະວ່າບ່າວບຸນຕາກະບໍ່ມີທຶນຄືກັນນີ້ແມ່ເອີຍ. ຄັນມີເງິນມີຄຳ ບ່າວບຸນຕາກະຊິໃຫ້ຫຼາຍກວ່ານີ້ ແຕ່ມື້ນີ້ບ່າວບຸນຕາກະບໍ່ມີເງິນມີຄຳ ເພາະວ່າເດີນທາງມາໄກ ມາຈາກທີ່ເມືອງນອງເລີຍ ອີ່ພໍ່ເອີຍ ລູກ ກະເລີຍບ່າວບຸນຕາກະມີນ້ຳຈິດນ້ຳໃຈໃຫ້ອີ່ພໍ່ອີ່ແມ່ໄດ້ຊື້ເກືອຊື້ແປ້ງນົວເດີແມ່ເດີ. ໂດຍ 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 ຄັນຖ້າມີຜູ້ໃຫຍ່ໃຈດີອີກມື້ໜ້າກະບ່າວບຸນຕາກະບໍ່ລືມບໍ່ປະອີ່ພໍ່ເດີ. ຄັນຖ້າມີຜູ້ໃຫຍ່ໃຈດີຢາກຊ່ວຍ ເຮົາກໍຊ່ອຍເຕັມທີ່ ສ່ຳທີ່ເຮົາຊ່ອຍໄດ້. ແມ່ນ ສ່ຳທີ່ເຮົາໃຫ້ໄດ້ເນາະ. ແມ່ນ ໂດຍ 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 ແມ່ນ ເຮົາກໍບໍ່ມີຄືກັນ ເຮົາກໍໃຫ້ສ່ຳທີ່ເຮົາມີຫັ້ນແຫຼະທຸກຄົນເນາະ ເພາະວ່າຊ່ອງເຮົາເປັນຊ່ອງນ້ອຍແດ່. ແມ່ນ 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 ແມ່ນ. ຜູ້ໃຫຍ່ສະພອດ ພີ່ນ້ອງເອີຍ ທຸກຄົນເນາະ. ເອົາຢ່າງເອົາເຍຍກ່ອນນະ ຄັນຍັງເອົາເບິ່ນໂດຍຈາ ເບິ່ນສະປອຣາຍຢ່າງກະລະນະ ກອງພຽນຍາກຸເຕກະລະ. ໂດຍ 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 ໂດຍ. ຄືກ່ອນຄືຊ່ວງຢາກ ມາຄັນຄືຕົວສຽວກໍເຮົາເມຍສຽວນັ້ນກະ. ໂດຍ ແມ່ນ. ອັນນີ້ຄືເຂົ້າທີ່ເພິ່ນໜຶ້ງແຕ່ມື້ວານມື້ຊືນນີ້ເດ້ທຸກຄົນ. ເຂົ້າແຕ່ມື້ວານນີ້ບໍ່ແມ່? ແຕ່ບໍ່ໃຫ້ນັ້ນລະ ໂອ້ ທີ່ແມ່ນີ້ແບບກິນເຂົ້າບໍ່ແຊບບໍ່? ກິນເຂົ້າບໍ່ແຊບເນາະ. ກິນເຂົ້າບໍ່ແຊບ ນອນບໍ່ຫຼັບ. ຄິດຮອດລູກບໍ່? ກິນເຂົ້າບໍ່ແຊບ ນອນບໍ່ຫຼັບ ນອນບໍ່ຫຼັບ ຄິດຮອດລູກ. ລູກຂໍກັບກ່ອນເດີແມ່ເດີ. ຈັ່ງໃດກໍສູ້ໆເດີແມ່ເດີ ກັບອີ່ພໍ່ເດີ. ລູກເປັນກຳລັງໃຈໃຫ້ເດີ ຢ່າຄິດຫຍັງຫຼາຍເດີ. ລູກເອົາຜົວຈັ່ງໃດກໍຢ່າ ເຮົາຕ້ອງດູແລສຸຂະພາບ. ເຮົາທຸກກໍຢ່າ ເຮົາຢູ່ເຮືອນເຮົາເດີພໍ່ເດີແມ່ເດີ. ຈັ່ງໃດກໍສູ້ໆ ສູ້ໆຕໍ່ໄປເດີແມ່ເດີ. ລູກຊິກັບກ່ອນເດີພໍ່ເດີ. ບາຍບາຍ ບາຍບາຍລູກແດ່. ບາຍບາຍ ບາຍບາຍເດີ ໂດຍ ບາຍບາຍ. ໂດຍ ສາທຸ ໂຊກໄວໄຂມານເດີໂຕນາ. ໂດຍ ສາທຸ. ບັນຈຸກນາເອົາໂຊກເບິ່ງ. ໂດຍ ມາມື້ນີ້ກໍໄດ້ພໍ້ເຮືອນຫຼັງນີ້ພີ່ນ້ອງ ບ່າວບຸນຕາກໍເຫັນອີ່ແມ່ ຫຼືວ່າອີ່ແມ່ເຫັນບ່າວບຸນຕາ ອີ່ແມ່ຈົນໄຫ້ເດ້ ເພາະວ່າອີ່ແມ່ກໍຄິດຮອດລູກສາວ ລູກສາວກໍເອົາຜົວປະ ເພາະວ່າເຮືອນຂອງອີ່ແມ່ກໍປະມານສ່ຳນີ້ພີ່ນ້ອງ ສັງກະສີກໍໝົດຝັງໄປແລ້ວເດ້ ເພາະວ່າໝູ່ບ້ານນີ້ກໍເປັນໝູ່ບ້ານທີ່ລຶກລັບ ເປັນໝູ່ບ້ານຂອງສາວເດືອ ແຕ່ມື້ນີ້ບ່າວບຸນຕາກໍໄດ້ໄປໄດ້ພໍ້ສາວເດືອ ກໍເລີຍໄດ້ເຫັນເຮືອນຫຼັງໜຶ່ງໃນໝູ່ບ້ານນີ້ ເປັນໝູ່ບ້ານສະກີ ເຂດຊົນນະບົດຊົນເຜົ່າຕຣີ ເມືອງເຊໂປນ ກໍເລີຍອັບເດດພີ່ນ້ອງ. ຈັ່ງໃດບ່າວບຸນຕາກໍມີນ້ຳຈິດນ້ຳໃຈໃຫ້ເພິ່ນກໍ 50,000 ກີບ ພໍໃຫ້ພໍ່ອີ່ແມ່ໄດ້ຊື້ປີ້ງນົວແຫຼະພີ່ນ້ອງ. ບ່າວບຸນຕາກໍບໍ່ມີເງິນມີຄຳເດ້ ກ່ອນຊິມາໝູ່ບ້ານນີ້ພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ເປັນໜ້າສົງສານເລີຍບໍ່ພີ່ນ້ອງ. ນີ້ເຮືອນຊານຂອງເພິ່ນພີ່ນ້ອງ ເພາະວ່າຜົວກໍເຖົ້າ ສ່ວນເມຍກໍຕາບອດອີກພີ່ນ້ອງ ເຫັນບໍ່ ເຮືອນເຂົາເຈົ້າພີ່ນ້ອງເອີຍ ເປັນໜ້າສົງສານເລີຍພີ່ນ້ອງ. ເອົ້າ ໂອເຄທຸກຄົນ ມື້ນີ້ກະບ່າວບຸນຕາກະບໍ່ມີຫຍັງພີ່ນ້ອງເອີຍ ຊິຝາກພີ່ຝາກນ້ອງເຮົາເບິ່ງຊົມນຳກັນລະພີ່ນ້ອງ. ມື້ນີ້ບ່າວບຸນຕາກະໄດ້ພໍ້ເຮືອນຫຼັງໜຶ່ງໃນເຂດຊົນນະບົດຊົນເຜົ່າບຣູ ຫຼືວ່າຊົນເຜົ່າຕຣີ ເມືອງເຊໂປນ ມັນເປັນໝູ່ບ້ານທີ່ບ້ານນອກກັບຕົວເມືອງ. ໝູ່ບ້ານນີ້ໄຟຟ້າກະບໍ່ມີເດ້ ແຕ່ໄດ້ພໍ້ເຮືອນຫຼັງນີ້ພີ່ນ້ອງ ເປັນໜ້າສົງສານເລີຍສຸດໆ ໃນຫົວໃຈເລີຍພີ່ນ້ອງເອີຍ. ເພາະວ່າບ່າວບຸນຕາເຫັນແລ້ວ ບ່າວບຸນຕາກະຈົນນ້ຳຕາໄຫຼ ເປັນໜ້າສົງສານເຂົາເຈົ້າພີ່ນ້ອງ. ເຂົ້າກິນກະບໍ່ມີ ຫຼືວ່າສັງກະສີມັນຊິພັງໄປແລ້ວພີ່ນ້ອງ. ຖ້າມີຜູ້ໃຫຍ່ໃຈດີກະສາມາດຊ່ວຍໄດ້ພີ່ນ້ອງ ຫຼືວ່າຕິດຕໍ່ບ່າວບຸນຕາໄດ້ ບ່າວບຸນຕາກະຊິພາສະພານບຸນໃຫ້ພີ່ນ້ອງ. ຈັ່ງໃດບ່າວບຸນຕາກະຊິປິດໄວ້ສ່ຳນີ້ກ່ອນເດີພີ່ນ້ອງເອີຍ. ຜູ້ໃດຮັບຊົມຄລິບນີ້ແລ້ວກະຢ່າລືມຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບ່າວບຸນຕາເຮັດຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ຂໍຈົບໄວ້ເທົ່ານີ້ກ່ອນພີ່ນ້ອງ. ຄລິບໜ້າມາພົບມາພໍ້ກັນໃໝ່ພີ່ນ້ອງເອີຍ. ຂໍກ່າວຄຳວ່າສະຫວັດດີ ແລະ ສະບາຍດີເດີພີ່ນ້ອງ. ບາຍບາຍ.